ສຸກສະບາຍດີພີ່ນ້ອງ, ມື້ນີ້ກະມາຕັ້ງເວທີວັດໃຫຍ່ປາກຊ່ອງເນາະພີ່ນ້ອງເນາະ, ກະເປັນງານປາກຊ່ອງນີ້ແຫຼະ ເປັນງານແລກຂອງບ້ານປາກຊ່ອງເລີຍ ຂອງປີນີ້ນະພີ່ນ້ອງເນາະ, ຫຼັງຈາກວ່າຫ່າງຫາຍຈາກໂຄວິດ. ໄປພີ່ນ້ອງ ເລາະເບິ່ງບັນຍາກາດກັນບັດນີ້. ພີ່ນ້ອງ ມາຮອດກະພະແນກຜູ້ຈັດການເວທີເພິ່ນກະກຳລັງເນາະພີ່ນ້ອງ. ໂອ້ ຄົນຫຼາຍເດີ ເງົານີ້ເດີພີ່ນ້ອງເນາະ, ກະແບ່ງກັນເຮັດແບ່ງກັນລົງເນາະພີ່ນ້ອງເນາະ. ນີ້ກະລົດ ອັນນີ້ກະມາອີກແລ້ວ ລົດເວທີເນາະພີ່ນ້ອງເນາະ, ກັບໄປລົດເວທີມາແລ້ວລຽບຮ້ອຍເນາະພີ່ນ້ອງເນາະ, ກັບລົດປັ່ນໄຟ ແລ້ວກະລົດເຄື່ອງສຽງຢູ່ປະມານພຸ້ນລະພີ່ນ້ອງ, ລົດເຄື່ອງສຽງກະມາແລ້ວ ເພາະວ່າໄດ້ມາຕັ້ງກ່ອນມື້ໜຶ່ງ. ກໍຢູ່ໃນປາກຊ່ອງເລີຍພີ່ນ້ອງ, ກໍບໍ່ໄດ້ໄກດອກຈາກສຳນັກງານ ກໍປະມານ 3 ຫຼັກ 4 ຫຼັກ 4 ໂລ ບໍ່ຮອດຊ້ຳ 4 ໂລພີ່ນ້ອງ 3 ໂລ ກໍຢູ່ປະມານນີ້ ນີ້ເນາະພີ່ນ້ອງ, ກໍຢູ່ປະມານນີ້ ນີ້ແຫຼະພີ່ນ້ອງເດີ. ໂຮງເຫຼັກກໍຊິຕັ້ງເວທີ ຢູ່ດ້ານຂ້າງນີ້ກໍເປັນໜອງພີ່ນ້ອງເນາະ, ນີ້ເປັນໄຮ່ນາ ເປັນເດີ່ນໄຮ່ນາ. ກະເຂົ້າເຂົາກ່ຽວອອກເບິດລຽບຮ້ອຍແລ້ວພີ່ນ້ອງ, ອອກ ໂອ້ຍ ເຂົ້າງາມເດີປີນີ້ພີ່ນ້ອງ. ເບິ່ງຕໍ່ເຟືອງ ເບິ່ງຈາກຕໍ່ເຟືອງ ເຮົາບໍ່ໄດ້ເບິ່ງຈາກອັນນັ້ນ, ເຂົ້າຄືຊິງາມເນາະພີ່ນ້ອງເນາະ. ເບິ່ງຕໍ່ເຟືອງນີ້ພີ່ນ້ອງ ເຂົ້າໂພກຫຍ້າໝົດເລີຍ ເປັນໄຮ່ນາພີ່ນ້ອງເນາະ, ເປັນໜອງຂ້າງເບື້ອງນີ້. ນີ້ກຳລັງຕັ້ງເວທີຂຶ້ນພີ່ນ້ອງ, ຫຼັງເວທີນີ້ລະພີ່ນ້ອງ ນີ້ດັງໄຟ. ໂອ້ ບໍ່ຫອຍມາຈີ່ເດ້ເນາະ, ຫອຍແຂງເດ້ ເຜົາເດ້ນີ້ ນີ້ດັງໄຟ ໃສ່ກັບບັກສະຈວດ ບັກຈວດຈາດ. ພີ່ນ້ອງ ກໍຢູ່ປະມານນີ້ນະພີ່ນ້ອງເນາະ, ເພາະວ່າມັນຕ້ອງໄດ້ມາກ່ອນມື້ໜຶ່ງ ເພາະວ່າງານເຮົາມີຕໍ່ເດ້ພີ່ນ້ອງ, ວັນທີ 26 ເຮົາຊິໄປຢູ່ປະມານບ້ານລຳພັນເນາະພີ່ນ້ອງເນາະ, ເຮົາຊິໄປຕໍ່ພັກມື້ໜຶ່ງ. ວັນທີ 25 ເຮົາກໍໄປ 26 ເຮົາກໍຈະໄປບ້ານລຳພັນ, ເຮົາກັບມາ 27 ເຮົາກໍຊິມາຕັ້ງຢູ່ຄຸ້ມເກົ້າ ຢູ່ແຄມປາກຊ່ອງນີ້ພີ່ນ້ອງ, ພຸ້ນຄຸ້ມເກົ້າ ເບື້ອງພຸ້ນ ຄຸ້ມເກົ້ານາຄຳນົນເນາະພີ່ນ້ອງເນາະ, ກໍຊິໄດ້ຕັ້ງຢູ່ຄຸ້ມເກົ້າ ກໍເປັນບຸນຄືກັນພີ່ນ້ອງ. ວັນທີ 28 27 ເຮົາມາຕັ້ງເຄື່ອງ ວັນທີ 28 ເປັນງານເນາະພີ່ນ້ອງເນາະ. ນັ້ນເບື້ອງຫຼັງນັ້ນກໍເປັນອະນຸສາວະລີ ອະນຸສອນຂອງພໍ່ທ່ານໜູເນາະພີ່ນ້ອງເນາະ, ທີ່ເຮົາເຄີຍໄປເກັບພາບໃຫ້ພີ່ນ້ອງໄດ້ເບິ່ງເທື່ອໜຶ່ງແລ້ວເນາະພີ່ນ້ອງເນາະ. ກໍຢູ່ປະມານນີ້ເນາະ. ອາກາດຍາມແລງພີ່ນ້ອງ 4 ໂມງ 5 ໂມງ 3 ໂມງ 4 ໂມງ 5 ໂມງ ຢູ່ປະມານນີ້. ພະແນກຜູ້ຈັດການເວທີກຳລັງໄດ້ຈັດການຢ່າງໜັກໜ່ວງ ເລັ່ງຝີມືເຂົານະພີ່ນ້ອງເນາະ. ກະເຈົ້າເກົ່ານັ້ນແຫຼະ ນັ້ນພີ່ນ້ອງ ນັ້ນ ບັກໄອ້ຫຳ ຫຳຄວາຍນະພີ່ນ້ອງເນາະ, ບັກຄວາຍເນາະ. ເອີ້ນ ເອີ້ນກັນວ່າບັກຄວາຍ ບໍ່ແມ່ນອື່ນເດີພີ່ນ້ອງ, ມັນຊື່ຄວາຍພີ່ນ້ອງເອີຍ, ມັນຊື່ຕູ້ ຊື່ຄວາຍ. ຄວາຍຕູ້ ຄວາຍຕູ້ພີ່ນ້ອງ, ມັນຊື່ຄວາຍຕູ້ ກໍເອີ້ນຈັ່ງຊັ້ນວ່າບັກຄວາຍ. ພຸ້ນພີ່ນ້ອງ ຄວາຍຂອງແທ້ຢູ່ພຸ້ນ. ກໍຊິຢູ່ປະມານນີ້ນະພີ່ນ້ອງເນາະ, ກະຊິຕັ້ງເວທີທາງເບື້ອງນີ້ ທາງເບື້ອງນັ້ນກໍຊິເປັນຕະຫຼາດນະພີ່ນ້ອງເນາະ, ມີຄົບໝົດ ມີໝາກສະໄລເດີ ມີ ກໍມີໝາກສະໄລເດີ ໝາກກະໂຕນນ້ຳ ບໍ່ບອກ ໝາກກະໂຕນນ້ຳນີ້ ໂຕນຄ້ອນຄືໄກ່ ພີ່ນ້ອງເນາະ. ຢູ່ເບື້ອງພຸ້ນກໍເປັນໝາກສະໄລເດີ ເປັນຕະຫຼາດເນາະພີ່ນ້ອງເນາະ, ເປັນເຄື່ອງຂາຍ ເປັນພວກກິນດື່ມຫຍັງນີ້ ປະມານນີ້ລະພີ່ນ້ອງ. ເນີ້ຍ ລົດຕັ່ງກໍມາລຽບຮ້ອຍພີ່ນ້ອງ, ລົດໂຕະລົດຕັ່ງມາລຽບຮ້ອຍ, ລົດເຄື່ອງສຽງເນາະພີ່ນ້ອງເນາະ ໂຕນີ້ເນາະ. ແລ້ວກໍເບື້ອງນີ້ກໍຊິເປັນລົດແກ່ປັ່ນໄຟກັບເວທີຢູ່ນຳກັນ. ກະຢູ່ເບື້ອງນີ້ກໍຊິເປັນໜອງ ຢູ່ຟາກເຂົ້າໄປໃນພຸ້ນ ໃນຮົ້ວຜູ້ຂາວໆພຸ້ນ ກໍຊິເປັນໜອງຂອງເຈ້ແຫຼ້ ກໍເປັນພີ່ນ້ອງຂອງເພິ່ນນີ້ແຫຼະ ຂອງແມ່ປຸ້ນນີ້ແຫຼະພີ່ນ້ອງ, ເປັນເຈ້ແຫຼ້ເນາະພີ່ນ້ອງເນາະ, ເປັນຍາດກັນກັບເຈ້ຫຼອຍນັ້ນລະ ອັນກັບເຮຍ ເອີຍ ກັບຈານຫຼອຍນັ້ນລະ ກໍຢູ່ປະມານນັ້ນ. ຄົນຂັບລົດຄົນໃໝ່ກໍມານີ້ຄັບ ສີທຸຍ ທຸຍ ທຸຍ ມາແລ້ວພີ່ນ້ອງເນາະ. ຢູ່ບ່ອນນັ້ນກໍບັກສະໄລເດີ ຊິງຊ້າ ມ້າໝູນ ຄົບໝົດທຸກຢ່າງເນາະພີ່ນ້ອງເນາະ. ແລ້ວກໍເປັນວັດໃຫຍ່ ລັດຕະນະລາສີ ຄືວັດປາກຊ່ອງນີ້ພີ່ນ້ອງ ວັດໃຫຍ່ ພີ່ນ້ອງເອີ້ນວ່າວັດໃຫຍ່ ວັດໃຫຍ່ກໍຢູ່ທາງນັ້ນເນາະພີ່ນ້ອງເນາະ ກັບທາງນີ້ ກະຢ່າລືມເດີພີ່ນ້ອງເດີ ມື້ອື່ນມາມ່ວນມາຊື່ນນຳກັນ ຢູ່ພີ້ລະ ທາງປາກຊ່ອງພີ້ລະເນາະພີ່ນ້ອງເນາະ ເປັນບຸນວັດໃຫຍ່ ເອີ້ນບຸນວັດໃຫຍ່ ບ້ານສາລາຄຳເຮົານີ້ລະ ຄຸ້ມເກົ້າ ຄຸ້ມເກົ້າເນາະພີ່ນ້ອງເນາະ ວັນທີ 24 ຄືມື້ອື່ນ ກໍເປັນບຸນວັດໃຫຍ່ 25 ເຮົາຊິເກັບເຄື່ອງເນາະພີ່ນ້ອງ ຊິເກັບເຄື່ອງເດີນທາງໄປພຸ້ນລະ ທາງບ້ານລຳພັນ ບ້ານລຳພັນຢູ່ທາງສຸຍ ທາງແກ້ງກອກ ຊິພາພີ່ນ້ອງໄປທ່ຽວສຸຍເນາະພີ່ນ້ອງເນາະ ແລ້ວກະເຂົ້າວັນທີ 26 ເນາະພີ່ນ້ອງເນາະ ຄືຢູ່ສຸຍ ຫຼິ້ນຢູ່ສຸຍ ວັນທີ 27 ເຮົາເກັບເຄື່ອງກັບມາ ຮອດພີ້ວັນທີ 28 ເນາະພີ່ນ້ອງເນາະ ຕັ້ງເຄື່ອງຢູ່ຄຸ້ມເກົ້າ ກໍໄດ້ເສຍວັນທີ 28 ເນາະພີ່ນ້ອງເດີ ກໍຊິໄດ້ເສຍວັນທີ 28 ໃຫ້ພີ່ໃຫ້ນ້ອງໄດ້ມ່ວນກັນທາງຄຸ້ມເກົ້າເນາະພີ່ນ້ອງເນາະ ຢູ່ປາກຊ່ອງນີ້ບໍ່ໄດ້ຈັດບຸນຈັດງານມາກໍແຕ່ດົນໆແລ້ວລະພີ່ນ້ອງເອີຍ ແຕ່ວ່າຊ່ວງນີ້ຖາມວ່າເປັນຫຍັງໄລຟ໌ສົດຢູ່ບໍ່ທາງຢູທູບ ບໍ່ຄ່ອຍໄດ້ໄລຟ໌ເດີພີ່ນ້ອງເດີ ມັນບໍ່ຄ່ອຍມີເວລາເນາະພີ່ນ້ອງເນາະ ກໍແຕ່ວ່າມື້ນີ້ກໍຄັນໄລຟ໌ກໍຊິໄລຟ໌ທາງເພຈຈານຫຼອຍເນາະພີ່ນ້ອງເນາະ ຫຼອຍແຊນແນວ ພີ່ນ້ອງເຂົ້າໄປໃນເຟສບຸກ ແລ້ວຂຽນຄຳວ່າຫຼອຍແຊນແນວ ແລ້ວພີ່ນ້ອງຊິໄດ້ເຫັນເພຈຂອງຈານຫຼອຍ ແລ້ວກໍກົດຕິດຕາມ ເພິ່ນກໍຊິໄລຟ໌ທຸກງານເນາະພີ່ນ້ອງເນາະ ໄລຟ໌ໃຫ້ເບິ່ງຟຣີ ບໍ່ໄດ້ເສຍເງິນເນາະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງຟຣີເນາະພີ່ນ້ອງເນາະ ທາງເພຈເນາະພີ່ນ້ອງ ກະໄລຟ໌ໃຫ້ຟຣີ ກໍແລ້ວແຕ່ຜູ້ມີນ້ຳໃຈ ໂອນຄ່າບັດ ຄ່າເບີ ຄ່າໄຟ ຄ່ານ້ຳ ກໍແລ້ວແຕ່ຊິໂອນມາໃຫ້ເນາະພີ່ນ້ອງເນາະ ເພິ່ນກໍວ່າ ເພິ່ນບໍ່ໄດ້ວ່າຊິວ່າຢາກໄດ້ບັດເທົ່ານັ້ນເທົ່ານີ້ ກໍບໍ່ໄດ້ເວົ້າເນາະພີ່ນ້ອງເນາະ ອຸ້ຍ ພີ່ນ້ອງເອີຍ ປະມານນັ້ນນະ ກໍຢູ່ປະມານນີ້ເນາະພີ່ນ້ອງເນາະ ພີ່ນ້ອງ ທາງເບື້ອງນັ້ນກໍຊິເປັນໝາກຊິງຊ້າ ມ້າໝູນເນາະພີ່ນ້ອງເນາະ ກໍຢູ່ປະມານນີ້ເນາະພີ່ນ້ອງເນາະ ທາງເບື້ອງນັ້ນເນາະ ນີ້ ໂອ້ຍ ມາທາງລົດ 12 ລໍ້ເຮົາກໍຄືລົດແກ່ເຄື່ອງສຽງເນາະພີ່ນ້ອງເນາະ ແກ່ເຄນປະຕູຂຶ້ນ ນີ້ແຫຼະຊີວິດເນາະພີ່ນ້ອງເນາະ ພາພີ່ພານ້ອງມ່ວນ ກໍຢູ່ປະມານນີ້ ນີ້ເດີພີ່ນ້ອງເດີ ໂອ້ ທາງພຸ້ນກໍເປັນໝາກຊິງຊ້າມ້າໝູນເນາະພີ່ນ້ອງເນາະ ເປັນຕະຫຼາດກໍຢູ່ເບື້ອງພຸ້ນ ຍາວເຂົ້າໄປພຸ້ນກໍເປັນຮ້ານຂອງຈານຫຼອຍເນາະພີ່ນ້ອງເນາະ ຢູ່ປະມານນີ້ ໂອ້ ຝົນຊິບໍ່ຕົກຄ່ຳບໍ່ມື້ແລງເນາະ ຂີ້ຟ້າເນາະພີ່ນ້ອງເນາະ ຂີ້ຟ້າຂີ້ເມກ ໂອ້ ຫຼາຍພີ່ນ້ອງ ໂອ້ຍ ພຸ້ນ ມື້ວານນີ້ຕົກໝົດມື້ໝົດເວັນພີ່ນ້ອງເອີຍ ມື້ວານນີ້ນະ ຕົກໝົດມື້ໝົດເວັນ ຈັ່ງວ່າ ໂອ້ຍ ພາກັນຊ້ອມແລ້ວມື້ນີ້ເນາະພີ່ນ້ອງເນາະ ກໍຊ້ອມແລ້ວລຽບຮ້ອຍ ນີ້ລະພີ່ນ້ອງ ເວທີກຳລັງຊິຕັ້ງເນາະພີ່ນ້ອງເນາະ ດຽວບັດຕັ້ງແລ້ວກໍຊິຖ່າຍອັບລົງໃຫ້ພີ່ໃຫ້ນ້ອງໄດ້ເບິ່ງອີກເນາະພີ່ນ້ອງເນາະ ວ່າເວທີເຮົາແລ້ວລຽບຮ້ອຍ 100% ບໍ່ ເຮົາກໍຊິໄດ້ອັບໃຫ້ພີ່ໃຫ້ນ້ອງໄດ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ຕອນນີ້ມັນກໍຄ່ຳແດ່ແລ້ວພີ່ນ້ອງ ຕັ້ງເວທີ ພີ່ນ້ອງ ບາດນີ້ມັນຄ່ຳແລ້ວພີ່ນ້ອງເນາະ ກໍຊິຂຶ້ນພຸ້ນລະ ໄປຫຼິ້ນໂຟກຊອງຢູ່ຮ້ານຈານຫຼອຍພຸ້ນລະ ມື້ແລງເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ສ່ຳນີ້ລະ ໂອ້ ພຸ້ນ ພຸ້ນ ລົງໄປທາງບ້ານໜອງບົວ ໜອງບົວທ່າພີ່ນ້ອງ ເຂົາບັກເຫັບຕົກພຸ້ນເດ້ພີ່ນ້ອງເອີຍ ຝົນຕົກພີ່ນ້ອງນະພຸ້ນ ປາໂທ້ ຫວັງວ່າຄືຊິບໍ່ຂຶ້ນມາຮອດເຮົາເນາະພີ່ນ້ອງເນາະ ມື້ອື່ນເນາະ. ສ່ຳນີ້ແຫຼະເນາະພີ່ນ້ອງ ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ສາກ່ອນພີ່ນ້ອງ ຕັ້ງເວທີສາກ່ອນເນາະພີ່ນ້ອງເນາະ ກໍຢູ່ປະມານນີ້ ເວທີກໍໄດ້ກຳລັງເນາະພີ່ນ້ອງເນາະ. ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ສາກ່ອນ ຂໍຂອບຄຸນໄປທາງ FC ບໍ່ວ່າຝັ່ງລາວ ແລະ ຝັ່ງໄທເນາະພີ່ນ້ອງເນາະ ຜູ້ທີ່ຢູ່ຕ່າງປະເທດ ແລະ ຜູ້ທີ່ຢູ່ ກທມ ເນາະພີ່ນ້ອງເນາະ ຂໍຂອບຄຸນໄປຫຼາຍໆ. ຄລິບນີ້ກໍຈົບໄວ້ສ່ຳນີ້ພີ່ນ້ອງ ຢ່າເຈັບ ຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ.